ສະບາຍດີ, ທິບທຣິກງ່າຍໆ ມື້ນີ້ເນາະ ເຮົາມາເບິ່ງວິທີການເອົາໄມ້ບັນທັດ ຫຼືວ່າຣູເລີຂອງໄມໂຄຣຊອບເວີດ ອອກມານຳໃຊ້ຢູ່ໃນວຽກປະຈຳວັນຂອງເຮົາ. ກ່ອນອື່ນເບິດກໍເຂົ້າມາທີ່ໂປຣແກຣມຂອງເຮົາເນາະ, ຄລິກເຂົ້າໄປທີ່ໂປຣແກຣມໄມໂຄຣຊອບເວີດ. ຫຼັງຈາກທີ່ເຮົາຄລິກເຂົ້າມາໃນໂປຣແກຣມຮຽບຮ້ອຍແລ້ວເນາະ, ເຮົາຈະເຫັນແທັບຕ່າງໆທີ່ຢູ່ທາງເທິງນີ້ເນາະ. ເຮົາເຂົ້າມາທີ່ແທັບວິວເນາະ, ແທັບວິວ ເຮົາຈະເຫັນວ່າຢູ່ທາງດ້ານຊ້າຍ ແລ້ວກະດ້ານເທິງນີ້ບໍ່ມີຂອບຂອງເອກະສານເນາະ, ບໍ່ສາມາດທີ່ຈະຫຍັບ ຫຼືວ່າປັບໄດ້ຕາມນີ້. ເຮົາພຽງແຕ່ມາຄລິກໃສ່ຢູ່ບ່ອນວິວ ແລ້ວຄລິກຕິກໃສ່ຄຳວ່າຣູເລີ. ຫຼັງຈາກນັ້ນເຮົາຈະໄດ້ໂຕວັດແທກເນາະ ຫຼືວ່າເປັນຣູເລີຂອງເອກະສານນີ້ນະ, ເຮົາສາມາດທີ່ຈະປັບ ຫຼືວ່າຫຍັບຂໍ້ຄວາມ ເທັກອີ່ຫຍັງຕ່າງໆ ຮູບຕ່າງໆ ໄດ້ຕາມອິດສະຫຼະດ້ວຍຣູເລີນີ້ເນາະ. ຖ້າຄລິບນີ້ມີປະໂຫຍດກໍຝາກກົດໄລ້ ກົດແຊ ແລະ ເຊບຄລິບນີ້ໄວ້ ເພື່ອຈະໄດ້ເບິ່ງຄັ້ງຕໍ່ໆໄປ. ຂໍຂອບໃຈ.